ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ເນາະ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ສະບາຍດີເດີມົນເດີ ສະບາຍດີທຸກທ່ານ ລູກຫຼານທຸກຄົນເດີ. ຂໍຮ້ອງເພງຊາດກ່ອນເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ, ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ, ຮັກຊາດຮັກປະເທດເຮົາ, ຮັກເຈົ້າປົກເກດເກສາ, ໂທມາຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ, ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ, ຊ່ວຍເຊືອດສູ້ເລືອດເນື້ອເຊື້ອເຜົ່າ ຟື້ນຟູກູເອົາບັນເທົາທຸກກັນ. ຄິດຮອດລຸງບໍ່ນິດຊະຕາ. ຂອບຄຸນມາກຄັບ. ສະບາຍດີຕົ້ນມາມເນາະ. ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ລັດເອົາມາກະແປງເປັນພວງມາໄລເປັນຊ້າຍ, ເຮົາຫັ້ນເປັນຊ່າງເຈີປະຈຳຕົວການ ແມ່ນພວກພະນັກງານຫັ້ນໂຕດີ ແມ່ນໃຫ້ເຂົາລັກມາກ ມາກະເອົາມາແປງເປັນຊ້າຍ. ລັກລົດເຂົາມາແລ້ວມາແປງເປັນຊ້າຍ, ພວກນັ້ນລັກມາແລ້ວມາຂາຍຕໍ່ ຂາຍຖືກຫັ້ນນະ. ລຸງໄປລຸງກໍເຫັນ ເຫັນເດີ ລຸງເຫັນ. ອັນນີ້ແຫຼະປະເທດບໍ່ມີເຫດມີຜົນນັ້ນນະ. ຫິມະຕົກແຮງແທ້ ມື້ນີ້ບໍ່ໄດ້ຕົກ, ມັນຕົກມື້ວານມື້ກ່ອນພຸ້ນ. ເຕັມເບິດລະຫຼັງຄານີ້ ຈົນໄດ້ຂຶ້ນໄປເອົາລົງ ໄປກວາດລົງ ໄປເກາະລົງເນາະ. ຫຼັງຄາເຕັນທີ່ມຸງລົດລຸງກໍເຕັມເບິດ, ຕ້ອງໄປເອົາລົງ ເອົາຈັກໄປດູດອອກ. ຈັກວ່າຊື້ຈັກບໍ່ໄດ້ໃຫຍ່ເນາະ, ຊື້ຈັກແບບໄຟຟ້ານະ ມັນແຮງບໍ່ພໍປານໃດ. ໂອ້ ຢ້ານມັນເພ, ຊື້ 500-600 ໜຶ່ງນະ ມາດູດກະໂອເຄຢູ່. ບາງເທື່ອລາງຄົນເຂົາກໍຊື້ຈັກແບັດເຕີຣີກໍໄດ້ເລື່ອງຢູ່, ຄັນມັນຕົກໃໝ່ໆແລ້ວດູດອອກໄປ, ຖ້າມັນເປື່ອຍເປັນນ້ຳແລ້ວນະ ດູດບໍ່ໄດ້, ມັນຕິດແລ້ວກໍເສຍຈັກແຫຼະເນາະ. ເອົາ ເຂົ້າລາຍການເລີຍເນາະພີ່ນ້ອງເດີ. ມື້ນີ້ປະເດັນເຮົາກໍແມ່ນເລື່ອງຕາເວັນອອກກາງ ຈະເກີດຫຍັງຂຶ້ນໃນໄວໆນີ້, ເພາະວ່າເຮືອຂອງອາເມລິການີ້ລ້ອມໄວ້ແລ້ວ, ມັນຊິເອົາແບບໃດ? ສະພາບໃນຕາເວັນອອກກາງນີ້ ອາເມລິກາພະຍາຍາມຂຸ້ນຂ້ຽວໃນການຈັດການກັບປາແລັສໄຕນ໌. ຮາມາສໄດ້ສົ່ງນັກໂທດສະເຫຼີຍເສິກຕ່າງໆແລ້ວ, ສະແດງວ່າຮາມາສໄປບໍ່ລອດແລ້ວ. ເພາະວ່າຖືກການກົດດັນຈາກສະຫະລັດອາເມລິກາ. ດັ່ງນັ້ນ ພວກຮາມາສ ພວກປາແລັສໄຕນ໌ນີ້ນະ ມັນໄດ້ຮັບການໜູນຫຼັງຈາກພວກຢູໂຣບ. ມັນຈຶ່ງເກີດແບບນີ້, ເກີດຈາກອີຣານ. ຮາມາສແມ່ນອີຣານ, ກາຕາ ໜູນຫຼັງ, ພວກເລບານອນ. ແປວ່າພວກປາແລັສໄຕນ໌ນີ້ຖືກໜູນຫຼັງຈາກຝ່າຍແນວນີ້ແຫຼະ, ຈັ່ງເກີດສົງຄາມບໍ່ຢຸດບໍ່ຢັ້ງ, ເພາະສົງຄາມຈັກເຂັ່ນຂ້າ ລົ້ມລ້າງພວກອິດສະຣາແອນເນາະ. ສຳລັບໃນນັ້ນ ເຮົາຈະບໍ່ໄປເວົ້າຕື່ມອີກເນາະ, ເພາະວ່າໃຜກໍຮູ້ຈັກເລື່ອງໃນນີ້ ມັນເກີດຂຶ້ນມາແລ້ວ. ໂລກນີ້ມັນແບ່ງເປັນຂົ້ວ ແບ່ງເປັນພວກ ເລື່ອງຜົນປະໂຫຍດ. ມັນບໍ່ໄດ້ກ່ຽວກັບວ່າ ເຈົ້າ ຂອບໃຈຫຼາຍໆເນາະ, ມັນບໍ່ໄດ້ກ່ຽວກັບວ່າຖືກຕ້ອງຫຼືບໍ່ຖືກຕ້ອງ, ຄືຂ້າພະເຈົ້າເວົ້ານັ້ນແຫຼະ. ໂຈນຢູ່ໃນມິນນິໂຊຕາກໍກາຍເປັນໂຈນທີ່ວ່າມີອຳນາດ ມີອິດທິພົນ, ລັດຖະບານເຮັດຫຍັງບໍ່ໄດ້. ແບບນັ້ນແຫຼະ, ຕັ້ງແກ້ງຕັ້ງຖືປືນກັນຂຶ້ນມາ ແລ້ວກໍເຮັດ. ບາດນີ້ລັດຖະບານກໍຢ້ານເກີດຄວາມຮຸນແຮງເກີນໄປ, ຕາຍໄປແລ້ວສອງຄົນ. ຈະເຮັດແນວໃດ? ກໍຕ້ອງພະຍາຍາມຄຸ້ມຄອງໄປ, ຕ້ອງພະຍາຍາມປະຄັບປະຄອງໄປກ່ອນ. ມັນເປັນແບບນັ້ນ ເພາະບໍ່ຢາກເກີດເສິກພາຍໃນປະເທດຢູ່ແລ້ວ. ນີ້ການເມືອງມັນເປັນແບບນີ້. ພວກຝ່າຍຕົງກັນຂ້າມນີ້ກໍຫຼິ້ນບໍ່ຊື່ ຫຼິ້ນແບບຂີ້ດຽດ. ບໍ່ແມ່ນເປັນປະຊາທິປະໄຕແທ້ໆໃດ໋ ໃນອາເມລິການີ້ກໍໄດ້ ເປັນແບບແກ້ງແບບໂຈນກັນແຫຼະດຽວນີ້ນະ. ປະເທດທີ່ໜ້າຢູ່ໜ້າອາໄສນະ ໃນເມື່ອຄົນຕ່າງປະເທດເຂົ້າມາຫຼາຍນະ ການແຊກແຊງມາຈາກຢູໂຣບ ມາຈາກຈີນ ມາຈາກຣັດເຊຍ ເຂົ້າມາອຶກກະທຶກນຶກນອງ ອາເມລິກາກໍຕ້ອງມີບັນຫາ ເກີດມີບັນຫາ ເອົາຄົນເຂົ້າມາ. ຂະໜາດເອົາຄົນລາວມາກໍມີບັນຫາກັບຄົນລາວ, ເອົາຄົນແກວມາກໍມີບັນຫາກັບຄົນແກວ, ເອົາເຈັກມາກໍມີບັນຫາກັບເຈັກ, ເອົາພວກຊາດເມັກຊິກັນມາກໍມີບັນຫາກັບເມັກຊິກັນ. ເຮັດແນວໃດ ເຂົາໂປຣເຈັກ ໂປຣຈີນ ໂປຣຣັດເຊຍນັ້ນ ເຂົາຕາບອດກໍໃຫ້ເຂົາຕາບອດໄປ ມັນຊິເປັນຫຍັງ? ໃຫ້ເຂົາຕາບອດໄປກ່ອນ. ດຽວມັນກໍຊິມີແນວລ້າງຕາເຂົາດອກ. ແຕ່ເຮົາເຮັດຫຍັງບໍ່ໄດ້ເດີ, ມີແຕ່ເວົ້າຄືລຸງເວົ້ານີ້ແຫຼະ, ອະທິບາຍແບບນີ້ແຫຼະ. ເພາະວ່າຄົນລາວເຮົາບໍ່ສຶກສາຫຍັງຫຼາຍດອກ. ມັນເຫັນຕັ້ງແຕ່ວ່າຄຳວ່າກະແສສຽງແຫຼະ. ລະອັນວ່າການາດາກົດດັນໃຫ້ປະຊາຊົນອາເມລິກາລຸກຮື ໂດຍບອກວ່າຈະຕອບໂຕ້ເນາະ, ບໍ່ໄດ້ກ່ຽວກັບການາດາປານໃດເດີ. ການາດາບໍ່ມີ, ເຖິງແມ່ນຈະໂຈມຕີ, ເຖິງແມ່ນຈະໂຄສະນາຊວນເຊື່ອ, ການາດາບໍ່ມີພາວເວີພໍຊິໄປເຮັດ. ຄົນການາດາກໍມີແຕ່ພໍສ່ຳນັ້ນ, ແຕ່ວ່າເລື່ອງສ່ວນໃຫຍ່ແລ້ວເຂົາກໍບໍ່ໄດ້ເອົານຳເດີ. ປະຊາຊົນເຂົາບໍ່ໄດ້ເອົານຳເດ້, ເຂົາບໍ່ຕ້ອງການເຮັດສົງຄາມກັບອາເມລິກາເດ້. ເຂົາຮູ້ວ່າສັດຕູຂອງເຂົາຄືຄອມມິວນິດ, ຄືຈີນ, ຄືອີ່ຫຍັງພຸ້ນນະ, ເຂົາຮູ້. ແຕ່ວ່າລັດຖະບານຫັ້ນມັນຈະເອົາຕົວລອດຂອງມັນ, ພວກການເມືອງຫັ້ນນະເດີ. ການາດາລັດຖະບານຄືລັດຖະບານປັດຈຸບັນນີ້ມັນເອົາຕົວລອດ, ເພາະວ່າເຈລະຈາບໍ່ໄດ້ແລ້ວ, ມັນກໍຕ້ອງປີ້ນໄປຫາເຈັກ. ຄ້າຂາຍກັບຜີສາດກໍບໍ່ເປັນຫຍັງ. ເຮົາກໍເຫັນແລ້ວ, ແຕ່ວ່າບັດເລືອກຕັ້ງພຸ້ນແຫຼະລົງໂທດມັນນະ. ປະຊາຊົນຜູ້ໃດຕາສະຫວ່າງເຂົາກໍລົງໂທດມັນ. ກໍຈະປ່ຽນພັກການເມືອງໃນອະນາຄົດຕໍ່ໄປ. ລຸງກໍຄິດວ່າປ່ຽນແລ້ວ, ແຕ່ກ່ອນລູກກໍເລືອກກັນທຣູໂດເນາະ. ເຮັດໄປເຮັດມາແລ້ວ ທຣູໂດກໍໄປບໍ່ໄດ້. ເຫັນບໍ່? ພັກການເມືອງໃນເກເບັກນີ້ກໍລາກັນອອກ ອຶກກະທຶກນຶກນອງ, ເຫັນບໍ່? ເພາະວ່າມັນກົດດັນບໍ່ໄດ້. ໄປເຮັດບໍ່ດີ ແຄນາດາເບິດ. ລັດຖະບານພວກນີ້ມັນກໍເປັນລັດຖະບານຊ້າຍໄດ໋ລະ. ຊ້າຍ ແຕ່ມັນບໍ່ໄດ້ປາກົດປານໃດ ເພາະຫົວໜ້າຄຸມໄວ້ຢູ່. ມັນບໍ່ໄດ້ຊ້າຍຈັດປານນັ້ນ, ແຕ່ດຽວນີ້ມັນແລ່ນໄປຕ້ານອາເມລິກາ ແປວ່າມັນເປັນຊ້າຍຈັດແລ້ວ. ມັນມີພວກຊ້າຍຈັດຢູ່ໃນນີ້ຢູ່ແລ້ວເນາະ. ແຕ່ກໍບໍ່ເປັນຫຍັງ, ການາດາມັນເປັນປະຊາທິປະໄຕ. ເຈົ້າໄປໂປຣແຕ່ເຈົ້າຜູ້ດຽວຫັ້ນນະ, ແລ່ນໄປເຈົ້າຜູ້ດຽວ. ບາດນີ້ພວກບໍລິສັດເຂົາກໍບໍ່ດີໃຈ, ພວກຄົນງານກໍບໍ່ດີໃຈ, ເຈົ້າເອົາໄປໃຫ້ເຈັກເບິດ. ເຈົ້າໄປຂົນໝາກໄມ້ເຈັກມາຂາຍ, ໝາກໄມ້ເຈັກມາຂາຍ, ໝາກໄມ້ຍ້ອມສີ, ກາຣອດເຈັກມາ, ກາຣອດກໍມາແຍ່ງຕະຫຼາດການາດາເດ້. ໝາກໄມ້ຈີນ ຕາມຕະຫຼາດຈີນ ເອົາຂອງຈີນມາເບິດ, ເຫັນບໍ່? ເອົາຂອງຈີນມາຂາຍເດ້, ເອົາຂອງແກວມາຂາຍເດ້. ນີ້ ມັນບໍ່ໄດ້ຮັບປະກັນ. ເພາະເປັນຫຍັງມັນຈຶ່ງເອົາມາ? ເພາະມັນເອົາມາຈາກອາເມລິກາບໍ່ໄດ້ເດ້, ມັນເອົາມາຈາກບ່ອນອື່ນບໍ່ໄດ້, ມັນກໍເອົາມາຈາກເຈັກ, ເຈັກເອົາເຂົ້າມາ. ໄຄແຕ່ວ່າຍັງເຈັກໄຕ້ຫວັນເອົາມາຫັ້ນ ຍັງໄຄແດ່. ສ່ວນຫຼາຍຈະແມ່ນເຈັກໄຕ້ຫວັນເອົາມາໃນປັດຈຸບັນນີ້, ຕະຫຼາດ TNT ບໍ, ຕະຫຼາດ TLT ບໍ, ຈັ່ງຊີ້ນະ, ເປັນຕະຫຼາດໄຕ້ຫວັນ, ເຈັກໄຕ້ຫວັນກໍຍັງໄຄຢູ່ເນາະ. ຖ້າເຈັກເມືອເຈັກກັນ ລຸງບໍ່ກິນຈັກດີ້, ບໍ່ກິນຈັກດີ້. ນີ້ແຫຼະ ເຮົາເຂົ້າໃຈຢູ່ວ່າມັນສູ້ອາເມລິກາບໍ່ໄດ້, ແຕ່ວ່າມັນກໍເສຍເວລາ, ມັນກໍຫຍຸ້ງຍາກຄືເຮົາເຫັນນັ້ນແຫຼະ. ມັນບໍ່ແມ່ນແຕ່ເທົ່ານັ້ນເດ້, ມັນອາດຈະຖືກບັນຫາໃນອາເມລິກາເດ້. ອັນນັ້ນບໍ່ກ່ຽວກັບລຸງເດີ, ບໍ່ກ່ຽວກັບລຸງ. ມັນບໍ່ກ່ຽວກັບລຸງເດີ, ລູກຫຼານເວົ້າໃຫ້ຟັງເດີ. ໃນອາເມລິການີ້ ພັກການເມືອງຂອງເຂົານັ້ນ, ພວກນີ້ມັນໂປໂລຫົວຂຶ້ນມາກໍຍ້ອນຫຍັງ? ກໍຍ້ອນພັກເດໂມແຄຣັດຢູ່ທາງຫຼັງມັນ. ບາດນີ້ອາເມລິກາມັນເປັນປະຊາທິປະໄຕ, ມັນເປັນປະຊາທິປະໄຕແລ້ວ ເຮົາຈະເຮັດຍາກ, ເຫັນບໍ່? ມັນຖືປືນອອກມາຕໍ່ສູ້, ຖືປືນເປັນແກ້ງເປັນໂກກພວກດຳຫັ້ນນະ, ພວກ Black Matter ພວກ Black ຄືເຮົາເວົ້າກັນມາມື້ກ່ອນມື້ວານນີ້ແຫຼະເນາະ, ອະທິບາຍກໍເຂົ້າໃຈກັນເບິດແລ້ວ, ໄປຄົ້ນຄວ້າຫາຄວາມຈິງເດີ. ພວກນີ້ມັນຢາເສບຕິດຢູ່ທາງຫຼັງເຂົາ, ຄວາມມືດ ເຂົາຮ້ອງວ່າກ້ອງໂຕະເຖື່ອນ. ອັນນັ້ນແຫຼະມັນຍາກ. ຄັນມັນເກີດສົງຄາມ ເຮົາກໍແມ່ນວ່າອາເມລິກາ ເອົາຊະນະໄດ້ ແຕ່ມັນພັດບໍ່ເກີດຊະ ເຫັນບໍ່? ມັນບໍ່ເກີດ ສະບາຍດີຈອນ. ຄັນມັນເກີດສົງຄາມ ລຸງກໍຄິດວ່າໃຫ້ມັນເກີດຊະ ມັນກໍບໍ່ເກີດ ມັນກໍພໍກະເທີນນີ້ແຫຼະ. ໂດນັລ ທຣຳ ລາວບໍ່ຢາກເຮັດສົງຄາມປານໃດດອກ ຄັນຊິເວົ້າແລ້ວນະ ບໍ່ຄືອີຕາບຸດເດ້. ຄັນອີຕາບຸດນີ້ ຄັນໃຜແຕະຫັ້ນນະ ຕຸ້ມໂລດ ອັນນັ້ນນະ ລາວໄວໂລດ. ແຕ່ທຣຳນີ້ລາວເປັນ ຄັນຊິເວົ້າແລ້ວ ລາວບໍ່ແມ່ນທະຫານເທົ່ານີ້ນະ ລາວແມ່ນລັດຖະບານພົນລະເຮືອນ. ລັດຖະບານພົນລະເຮືອນນີ້ບໍ່ກ້າເຮັດສົງຄາມໃດ ບໍ່ກ້າ. ເຫັນບໍ່ ເຮັດສົງຄາມກັບເວເນຊູເອລາກໍມີແຕ່ໄປຈັບເອົາຊື່ໆ ບໍ່ໄດ້ເຂົ້າໄປເດ້ ແປວ່າຕໍ່ລອງເອົາຊື່ໆ. ແຕ່ວ່າກໍດີຄືກັນ ລັດຖະບານທຣຳນີ້ດີຢູ່ບ່ອນໃດ? ດີຢູ່ບ່ອນວ່າມັນເຮັດໃຫ້ພວກຜະເດັດການຄອມມິວນິດສະເທືອນ ເຮັດໃຫ້ພວກທີ່ເປັນຜະເດັດການທີ່ດັ້ງເດີມຫັ້ນນະ ແບບດຽວຄືກັນກັບວ່າພວກຝຣັ່ງເຄີຍຮັກສາ ເຄີຍແບບນີ້ມາ ກົດລະບຽບໂລກຂອງເຂົາຫັ້ນນະ ໝາຍຄວາມວ່າຊູຜະເດັດການໄວ້ ບໍ່ໃຫ້ໂລກນີ້ຕີງ ໃຜເປັນຜະເດັດການກໍໜູນໄວ້ ເຂົ້າໄປເລຍ ເຂົ້າໄປກິນ ເຂົ້າໄປໂອບໄປກອດໄວ້. ອີຣານເປັນຜະເດັດການກໍບໍ່ສົນ ຊິຂ້າຄົນມາຕາຍຫຼາຍປານໃດກໍບໍ່ສົນ ຝຣັ່ງ ອັງກິດ ຫຼືປະເທດອື່ນໆ ເຂົ້າໄປກອດໄວ້ ເຂົ້າໄປຊູໄວ້ ສະໜັບສະໜູນໄວ້ ຂໍແຕ່ວ່າເຂົາໄດ້ຜົນປະໂຫຍດ ເຂົາໄປລົງທຶນນຳແບບນີ້ ຄືແບບເມືອງລາວຈັ່ງຊີ້ນະ. ເຂົາຢາກໃຫ້ປະເທດລາວປ່ຽນເປັນປະຊາທິປະໄຕບໍ? ຂ້າພະເຈົ້າບໍ່ໄດ້ຍິນຈັກເທື່ອ ບໍ່ໄດ້ຍິນລັດຖະບານຝຣັ່ງເວົ້າຈັກເທື່ອ ພີ່ນ້ອງ. ນີ້ ມັນເປັນແບບນີ້ແຫຼະ. ແມ່ນ ຝ່າຍປະຊາທິປະໄຕເຂົາເວົ້າກັນຊື່ໆ ເຂົາຖຽງກັນເລື່ອງຜົນປະໂຫຍດຂອງເຂົານະ ມັນເປັນເລື່ອງປົກກະຕິ ຄືກັບຕີມວຍນີ້ແຫຼະ. ຂຶ້ນຕີມວຍຫັ້ນນະ ມີກຳມະການຕີຢູ່ກາງຫັ້ນນະ. ຄົນລາວນີ້ ມັນຊິວ່າເຂົາໂງ່ກະແມ່ນ ເພາະວ່າເຂົາບໍ່ຮູ້ ລິງນ້ອຍ. ເຮົາຊິຕິກັນເອງກໍບໍ່ໄດ້ເດີຫຼານເດີ ຕ້ອງສອນກັນເດີ ຕ້ອງບອກກັນເດີ ຕ້ອງໃຫ້ຄວາມຮູ້ເດີ. ລາວເຮົານີ້ມັນເປັນຫຍັງມັນຈະເປັນຈັ່ງຊີ້? ມັນບໍ່ມີຄວາມຮູ້. ລຸງໄປຢ່າງເບິ່ງເບິດແລ້ວ ຄົນມີຄວາມຮູ້ໃນເມືອງລາວນະ ມັນມີຈັກເປີເຊັນ? ຮຽນຈົບມັດທະຍົມຕອນປາຍມີຈັກຄົນ? ແລະໃນການສອນນັ້ນເປັນສອນແບບໃດ? ຫຼັກສູດອີ່ຫຍັງ? ບໍ່ມີ. ທຽບກັບ ປ.6 ສະໄໝກ່ອນບໍ່ໄດ້. ຈົບມັດທະຍົມມັນທຽບກັບ ປ.6 ສະໄໝກ່ອນບໍ່ໄດ້. ຄວາມເຂົ້າໃຈທາງດ້ານການເມືອງ ຄວາມເປັນຜູ້ໃຫຍ່ກໍບໍ່ມີ. ແຕ່ກ່ອນອາຍຸ 18 ປີນີ້ເປັນຜູ້ໃຫຍ່ແລ້ວ ຄວາມຄິດຫັ້ນນະ. ສະໄໝລຸງນີ້ 18 ປີມີຄວາມຮັບຜິດຊອບແລ້ວເດ້. ຄູ່ມື້ນີ້ 18 ຫາ 25 ປີຍັງບໍ່ມີຄວາມຮັບຜິດຊອບ. ຍັງຫາຕີກັນຢູ່ກາງບ້ານກາງເມືອງ ຜູ້ຍິງກໍໄດ້ ຍາດແກ້ສິ້ນແກ້ຜ້າກັນ ຍາດຜູ້ບ່າວ. ຄັນຊິວ່າຍາດຄຸຍກັນນະ ວ່າຊະໄປ ຂໍໂທດເດີລູກຫຼານ ເປັນຕາອາຍເດ້ ອາຍເດ້ ອາຍບ້ານອາຍເມືອງອາຍໂລກເຂົາເດ້. ຕີກັນຈົນວ່າຊິລົ້ມຊິຕາຍກາງບ້ານ ມັນປ່າເຖື່ອນ. ຄວາມປ່າເຖື່ອນໃນນີ້ບໍ່ເຄີຍມີ ໃນສະໄໝກ່ອນເຮົາບໍ່ເຄີຍມີວັດທະນະທຳແບບນີ້. ຄູ່ມື້ນີ້ຢຽບກັນ ເຕະກັນໃນໂຮງຮຽນ ຕີກັນ ປານໝູປານໝາ ປານງົວປານຄວາຍ. ເສຍເບິດ ເສຍເບິດຊາດລາວນີ້ນະ ເສຍເບິດ. ແຕ່ວ່າໂງ່ກໍບໍ່ແມ່ນ ເພາະການສຶກສາ ຂ້າພະເຈົ້າ ລຸງເວົ້າວ່າມັນແມ່ນຜູ້ນຳພຸ້ນໂງ່ ແມ່ນຜູ້ນຳພຸ້ນຈ້າ ແມ່ນຜູ້ນຳພຸ້ນຕັ້ງໃຈໃຫ້ມັນເປັນແບບນັ້ນ. ເປັນຫຍັງເຂົາຈະຕັ້ງໃຈໃຫ້ມັນເປັນແບບນີ້? ເຂົາຢາກສວຍໂອກາດ ເຂົາຢາກໃຫ້ຜູ້ຍິງເປັນແບບນີ້ ແລ້ວເຂົາສວຍໂອກາດ. ຂ້າພະເຈົ້າໄປເຫັນພະນັກງານຂອງລັດນີ້ນະ ໄປມີເມຍສອງຄົນສາມຄົນ ຢາຍລູກໄວ້ທຸກບ່ອນ ບໍ່ຮັບຜິດຊອບ. ລັດຖະມົນຕີກໍມີເມຍນ້ອຍເປັນສີ່ບ່ອນຫ້າບ່ອນ ໄປບ່ອນໃດມີບ່ອນນັ້ນ ກິນບ່ອນນັ້ນ ໄລ່ກິນບ່ອນນັ້ນ. ຂໍໂທດເດີ ຮັບບໍ່ໄດ້ເດີ ເພາະວ່າເວລາເວົ້າຢູ່ນີ້ໂທເຂົ້າມາຮັບບໍ່ໄດ້ເດີ. ດັ່ງນັ້ນແຫຼະພີ່ນ້ອງ ເລື່ອງມັນເປັນແບບນີ້. ດັ່ງນັ້ນຖ້າມັນເປັນແບບນີ້ນະ ຄົນລາວເຮົານີ້ຍັງບໍ່ຕື່ນ. ເຮົາຊິໂທດເຂົາບໍ? ບໍ່. ລຸງຈຶ່ງພະຍາຍາມອະທິບາຍ ຈຶ່ງພະຍາຍາມຊີ້ແຈງ ເສຍເວລົມ ເສຍເວລາ ເສຍເວລາທຳມາຫາກິນ ເສຍເວລາໄດ້ພັກຜ່ອນ. ລຸງເສຍສະຫຼະ ເປັນຫຍັງຈະມາເຮັດລຸງ? ລຸງຕອບບຸນແທນຄຸນແຜ່ນດິນ. ໃຫ້ເຂົາຈົກຕັບຈົກໄຕກິນແບບງ່າຍໆ. ນັ້ນແຫຼະ ເຂົາໃຫ້ມັນເປັນແບບນີ້ ໃຫ້ມັນບໍ່ມີລະບຽບ ໃຫ້ມັນ en désordre. ເຫັນບໍ່ລະ? ສະບາຍດີຕົ້ນ. ດັ່ງນັ້ນໃຫ້ມັນເປັນແບບນີ້ ໃຫ້ມັນບໍ່ຮູ້ຈັກໃຕ້ຈັກເໜືອແບບນີ້ແຫຼະ. ເຫັນບໍ່? ຄືກັນກັບອັນ